ໃນຊ່ວງທີ່ມີຄວາມຫຍຸ້ງຍາກທາງດ້ານພະລັງງານ, ໂດຍສະເພາະແມ່ນນ້ຳມັນຢູ່ໃນປະເທດເຮົາໃນປັດຈຸບັນນີ້, ເຖິງແມ່ນວ່າບໍ່ຕ້ອງໃຊ້ຄຳວ່າເຖິງວ່າຂາດແຄນກໍຕາມ, ແຕ່ວ່າມັນກໍຍັງສົ່ງຜົນກະທົບຢູ່ດີ, ໂດຍສະເພາະແມ່ນກ່ຽວກັບເລື່ອງລາຄາຂຶ້ນໆລົງໆຢູ່ນີ້ແຫຼະ. ຫຼາຍຄົນຈົ່ມວ່າຕອນຂຶ້ນຫັ້ນຂຶ້ນຫຼາຍ, ຕອນລົງຫັ້ນລົງໜ້ອຍດຽວ. ແລ້ວຊ້ຳບໍ່ພໍ ບາງປ້ຳຢູ່ທີ່ໃນປະເທດລາວເຮົານີ້ກໍຖືກປິດໄປ, ທັງທີ່ວ່າທາງພາກລັດຖະບານເອງກໍແຈ້ງວ່ານ້ຳມັນມີໃຊ້ຢ່າງພຽງພໍ. ໂດຍສະເພາະນີ້ເຈົ້າທ່ານຜູ້ຊົມ ກໍຄືປ້ຳນ້ຳມັນຢູ່ທີ່ຫຼວງພະບາງນີ້ ກໍຖືວ່າເພິ່ນໄດ້ລາຍງານຂ່າວໃນມື້ວັນທີ 11 ເນາະເຈົ້າ, ໃນມື້ວັນທີ 11 ເພິ່ນກໍບອກວ່າມີຫຼາຍປ້ຳ ສະຖານະການປ້ຳນ້ຳມັນພາຍໃນຕົວເມືອງຫຼວງພະບາງໃນວັນທີ 11 ມີນາ 2026 ໃນເວລາ 12 ໂມງ 10 ນາທີ. ສັງເກດເຫັນວ່າມີຫຼາຍປ້ຳປິດຍ້ອນນ້ຳມັນໝົດ, ບໍ່ພຽງພໍຕອບສະໜອງໃຫ້ກັບປະຊາຊົນໄດ້, ເພາະຕ້ອງໄດ້ຖ້ານ້ຳມັນລັອດໃໝ່ມາລົງ ຈຶ່ງຈະສາມາດສະໜອງນ້ຳມັນໄດ້ຕາມປົກກະຕິ. ເພິ່ນກໍຍັງຖາມຕື່ມວ່າໃນເຂດອື່ນນັ້ນເປັນແນວໃດແດ່? ການສະໜອງນ້ຳມັນຍັງຄົງປົກກະຕິຢູ່ບໍ່? ອັບເດດໃຫ້ຮູ້ແດ່ເດີ. ນີ້ແມ່ນວ່າ ແມ່ນເປັນຂໍ້ມູນຈາກທາງສະເໜ່ຫຼວງພະບາງ ເພິ່ນໄດ້ເປີດເຜີຍມາ. ນອກຈາກນັ້ນກໍເຫັນກ່ຽວກັບທາງສື່ສັງຄົມອອນລາຍຫຼາຍໆແຫ່ງ ກໍໄດ້ມີການເຜີຍແຜ່ເຊັ່ນດຽວກັນ ວ່າເປັນຫຍັງນ້ຳມັນຄືວ່າມີພໍພຽງພໍ, ເປັນຫຍັງຄືຕ້ອງປິດ? ປິດເພື່ອລໍຖ້າຂຶ້ນເກັງກຳໄລບໍ່? ອັນນີ້ແມ່ນວ່າສັງຄົມຕັ້ງຄຳຖາມແບບນີ້. ແຕ່ທາງພາກລັດຖະບານເອງນີ້ເພິ່ນກໍໄດ້ຢືນຢັນແລ້ວເນາະວ່ານ້ຳມັນນີ້ຍັງຄົງມີພຽງພໍສຳລັບການຕອບສະໜອງນ້ຳມັນເຊື້ອໄຟໃນ ສປປ ລາວ ໂດຍທີ່ເພິ່ນໄດ້ລາຍງານໃນມື້ຕອນບ່າຍວັນທີ 11 ມີນາ 2026 ທີ່ຫ້ອງການສຳນັກງານນາຍົກລັດຖະມົນຕີ ໂດຍທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ພ້ອມດ້ວຍທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ເພິ່ນເອງກໍໄດ້ມີການຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຊົມໃຊ້ມາຍັງພໍ່ແມ່ພີ່ນ້ອງປະຊາຊົນລາວໃນຂອບເຂດທົ່ວປະເທດ, ໂດຍເພິ່ນໄດ້ມີການແຈ້ງໃຫ້ຮູ້ກ່ຽວກັບສະພາບດັ່ງນີ້. ເພິ່ນບອກວ່າຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ, ຊຶ່ງເປັນເຂດບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ ແມ່ນວ່າໄດ້ເຮັດໃຫ້ການຜະລິດ ແລະ ກະສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວມີຄວາມຈຳກັດ ແລະ ກະສົ່ງຜົນກະທົບຕໍ່ຫຼາຍໆປະເທດໃນໂລກ, ລວມທັງ ສປປ ລາວເຮົາພ້ອມ ຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດນຳເຂົ້ານ້ຳມັນກໍມີທ່າອ່ຽງຫຼຸດລົງ. ຖ້າຫາກວ່າສະພາບດັ່ງກ່າວຍັງຄົງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍໆດ້ານຕໍ່ກັບທາງເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ກຳນົດໄວ້ໃນແຜນເສດຖະກິດສັງຄົມແຫ່ງຊາດ. ເຈົ້າ, ຕໍ່ກັບສະພາບດັ່ງກ່າວນັ້ນ, ທາງລັດຖະບານເອງແມ່ນບໍ່ໄດ້ນິ່ງເສີຍ, ເພິ່ນເອງກໍໄດ້ສົມທົບກັບອົງການປົກຄອງທຸກຂັ້ນ ໃຫ້ເອົາໃຈໃສ່ ໃນການເອົາໃຈໃສ່ຕິດຕາມ ແລະ ກໍເຝົ້າລະວັງຢ່າງໃກ້ຊິດ ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆ ໂດຍພື້ນຖານ ແລະ ກະມີຄວາມພະຍາຍາມບໍ່ໃຫ້ເກີດມີສະພາບການຂາດແຄນນ້ຳມັນ. ທີ່ຜ່ານມາບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກໃນການຮ່ວມມືກັນມາກ່ອນແລ້ວ ເພື່ອຮັບມືກັບສະພາບທີ່ອາດຈະເກີດຂຶ້ນ, ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນເພິ່ນຢືນຢັນວ່າການສະໜອງນ້ຳມັນພາຍໃນປະເທດແມ່ນວ່າຍັງຄົງຢູ່ໃນເກນທີ່ສາມາດຄວບຄຸມໄດ້ ແລ້ວກໍຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ສຳລັບການນຳເຂົ້ານ້ຳມັນຈາກຕ່າງປະເທດ ແມ່ນສາມາດສະໜອງຂ້ອນຂ້າງໄດ້ປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ກະສະເພາະໜ້າ ເປັນຕົ້ນແມ່ນໄລຍະ 1 ຫາ 30 ວັນ, ສ່ວນວ່າໄລຍະ 3 ຫາ 12 ເດືອນໄວ້ແລ້ວ. ອັນນີ້ແມ່ນເພິ່ນກຳນົດໄວ້ເນາະເຈົ້າ ໃນການສຳຮອງ, ເຊິ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບແຜນການຂອງສະພາບການໃນແຕ່ລະວັນ. ນີ້ຖືວ່າເປັນການລາຍງານຂອງເພິ່ນເນາະ. ມາເບິ່ງບາດນີ້ເຈົ້າ ເພື່ອຄວາມໝັ້ນໃຈຂຶ້ນຕື່ມອີກ. ອັນນີ້ທາງຈີນເນາະ, ບາດນີ້ທາງຈີນເພິ່ນເອງກະໄດ້ລົງຂ່າວກ່ຽວກັບການຮ່ວມມືນີ້ນະເຈົ້າ, ການຮ່ວມມືລະຫວ່າງທາງດ້ານພະລັງງານລະຫວ່າງຈີນ ແລະ ລາວ ຈະຊ່ວຍເຫຼືອລາວທັບມ້າງຄວາມຫຍຸ້ງຍາກ ທາງດ້ານພະລັງງານຄືແນວໃດ? ມາເບິ່ງຂໍ້ມູນຈາກວິເຄາະສະຖານະການ ເພິ່ນໄດ້ເປີດເຜີຍກ່ຽວກັບຕົວເລກ ກ່ຽວກັບເດືອນມີນາປີ 2026 ລາຄານ້ຳມັນເຊື້ອໄຟຢູ່ລາວແມ່ນວ່າໄດ້ເພີ່ມຂຶ້ນຢ່າງຫຼວງຫຼາຍ ເປັນຄັ້ງປະຫວັດສາດ. ລາຄານ້ຳມັນກາຊວນໄດ້ເພີ່ມຂຶ້ນຫຼາຍກວ່າ 33% ຕໍ່ລິດ. ຢູ່ຕາມທ້ອງຖະໜົນໃນນະຄອນຫຼວງວຽງຈັນ ປາກົດມີລົດຕິດຕໍ່ຍາວຢຽດ ຕໍ່ແຖວລະຍາວຢຽດ ເພື່ອລໍຖ້າໃສ່ນ້ຳມັນໃຫ້ເຫັນອີກຄັ້ງ ຫຼັງຈາກທີ່ວ່າສະພາບດັ່ງກ່າວນັ້ນເຄີຍປາກົດໃຫ້ເຫັນເມື່ອປາຍປີກ່ອນ. ປະຊາຊົນລາວຕົກຢູ່ໃນຄວາມກັງວົນກ່ຽວກັບຄ່າຄອງຊີບເພີ່ມຂຶ້ນຢ່າງວ່ອງໄວ. ຢູ່ເບື້ອງຫຼັງຂອງວິກິດການດັ່ງກ່າວ ທາງດ້ານພະນັກງານຮອບໃໝ່ໃນຄັ້ງນີ້ ແມ່ນຄວາມຫຍຸ້ງຍາກຕົວຈິງ ຍ້ອນການເພິ່ງພາອາໄສການນຳເຂົ້ານ້ຳມັນເຊື້ອໄຟຂອງລາວໃນລະດັບສູງ, ບວກກັບຜົນກະທົບສອງດ້ານຄື ລາຄານ້ຳມັນໃນຕະຫຼາດໂລກມີຄວາມປັ່ນປ່ວນ ແລະ ການປ່ຽນແປງທາງດ້ານການເມືອງໃນພາກພື້ນ, ຂະນະທີ່ການຮ່ວມມືທາງດ້ານພະລັງງານລະຫວ່າງຈີນ ແລະ ລາວ ທີ່ມີການຈັດວາງຢ່າງເລິກເຊິ່ງ ຈາກການເຊື່ອມໂຍງ, ເຊື່ອມຈອດທາງດ້ານໄຟຟ້າ ຮອດການພັດທະນາພະລັງງານສະອາດນັ້ນ, ພວມກາຍເປັນບ່ອນອີງສຳຄັນຂອງລາວ ໃນການທັບມ້າງຄວາມຫຍຸ້ງຍາກທາງດ້ານພະລັງງານ, ໂດຍໄດ້ສະໜອງເສັ້ນທາງອັນໃໝ່ອ່ຽມໃນການສ້າງລະບົບພະລັງງານແບບຫຼາຍເຄົ້າ, ເປັນເຈົ້າຕົນເອງ ແລະ ມີຄວາມຍືນຍົງໃຫ້ແກ່ລາວ. ຂໍ້ກຸນແຈອັນສຳຄັນໃນການທັບມ້າງຄວາມຫຍຸ້ງຍາກດັ່ງກ່າວ ແມ່ນມາຈາກສະພາບການໃໝ່ແຫ່ງການທົດແທນໄຟຟ້າ ແລະ ການເຊື່ອມໂຍງເຊື່ອມຈອດກັນທີ່ພວມສ້າງຂຶ້ນໂດຍການຮ່ວມມືທາງດ້ານພະລັງງານລະຫວ່າງຈີນ ແລະ ລາວ ໃນຖານະເປັນໂຄງການສຳຄັນໃນແຜນປະຕິບັດງານກ່ຽວກັບການສ້າງຄູ່ຮ່ວມຊະຕາກຳຈີນ-ລາວ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນຈີນ-ລາວ ທີ່ເປັນຊີພະຈອນໄຟຟ້າເຊື່ອມຕໍ່ແຂວງຍຸນນານ ຈີນ ແລະ ທາງພາກເໜືອຂອງລາວ ມີຄວາມສາມາດສົ່ງໄຟຟ້າເຊິ່ງກັນແລະກັນໃນລະດັບ 1.5 ລ້ານກິໂລວັດ, ສາມາດສົ່ງໄຟຟ້າສະອາດປະມານ 3 ຕື້ກິໂລວັດໂມງຕໍ່ປີ. ບໍ່ພຽງແຕ່ວ່າສາມາດຕອບສະໜອງຊ່ອງວ່າງການສະໜອງໄຟຟ້າຢູ່ທາງພາກເໜືອຂອງລາວເທົ່ານັ້ນ, ຍັງສາມາດບັນລຸການຊ່ວຍຊຸກຍູ້ໜູນທາງດ້ານໄຟຟ້າລະຫວ່າງຈີນ ແລະ ລາວອີກດ້ວຍ. ໝາຍຄວາມວ່າ ເມື່ອລາວຜະເຊີນໜ້າກັບສະພາບການຂາດເຂີນພະລັງງານ, ສາມາດຮັບການສະໜອງໄຟຟ້າຢ່າງໝັ້ນທ່ຽງ ຜ່ານເຄືອຂ່າຍໄຟຟ້າຂ້າມຊາຍແດນ ເພື່ອໃຊ້ແທນຄວາມຕ້ອງການຜະລິດໄຟຟ້າດ້ວຍນ້ຳມັນເຊື້ອໄຟຈຳນວນໜຶ່ງ ກໍຄືຫຼຸດຜ່ອນຄວາມກົດດັນທີ່ມາຈາກການອາໄສນ້ຳມັນເຊື້ອໄຟ. ໂຄງການດັ່ງກ່າວຖືວ່າເອົາສະຖານີຈ່າຍໄຟຟ້ານາໝໍ້ 3 ເປັນແກນກາງ, ແມ່ນໄດ້ເຕົ້າໂຮມພະລັງງານສະອາດ ເປັນຕົ້ນແມ່ນພະລັງງານແສງຕາເວັນ ແລະ ກະພະລັງງານໄຟຟ້ານ້ຳຕົກຢູ່ທາງພາກເໜືອຂອງລາວ, ຈະຊຸກຍູ້ການປັບປຸງໂຄງປະກອບໄຟຟ້າຂອງລາວໃຫ້ດີຂຶ້ນ, ເຮັດໃຫ້ພະລັງງານໄຟຟ້າສະອາດທົດແທນນ້ຳມັນເຊື້ອໄຟເປັນກ້າວໆ ເພື່ອເປັນການຫຼຸດຜ່ອນການອາໄສພະລັງງານຟອສຊິລທີ່ນຳເຂົ້າ. ການທັບມ້າງຄວາມຫຍຸ້ງຍາກທາງດ້ານພະລັງງານຂອງລາວ ຍິ່ງຕ້ອງປ່ຽນຈາກການຊ່ວຍເຫຼືອແບບໃຫ້ເລືອດ ໄປສູ່ການເສີມພະລັງແບບສ້າງເລືອດໄດ້ເອງ. ເຊິ່ງການຮ່ວມມືລະຫວ່າງຈີນ-ລາວ ພວມຖືເອົາການພັດທະນາພະລັງງານສະອາດເປັນບ່ອນບຸກທະລຸ ເພື່ອຊຸກຍູ້ທ່າແຮງບົ່ມຊ້ອນຂອງພະລັງງານຢູ່ທ້ອງຖິ່ນຂອງລາວ. ລາວມີຊັບພະຍາກອນພະລັງງານສະອາດທີ່ເປັນທ່າແຮງ ເຊັ່ນວ່າ ພະລັງງານແສງຕາເວັນ ແລະ ພະລັງງານລົມແບບເປັນຕົ້ນ. ສອງຝ່າຍຈີນ ແລະ ລາວແມ່ນໄດ້ກຳແໜ້ນແຜນລວມທາງດ້ານພະລັງງານໃໝ່ແຫ່ງຊາດຂອງລາວ, ຮ່ວມກັນຊຸກຍູ້ການສ້າງໂຄງການຕ່າງໆ ເຊັ່ນວ່າ ໂຄງການພະລັງງານແສງຕາເວັນ, ໄຟຟ້າພະລັງງານລົມ ແລະ ໄຟຟ້ານ້ຳຕົກ ເປັນຕົ້ນ. ໂຄງການໄຟຟ້າພະລັງງານລົມມອນຊູນ ທີ່ມີກຳລັງຕິດຕັ້ງ 600 ເມກາວັດ, ເຊິ່ງເປັນໂຄງການໄຟຟ້າພະລັງງານລົມຂະໜາດໃຫຍ່ທີ່ສຸດຢູ່ໃນອາຊີຕາເວັນອອກສຽງໃຕ້, ກໍໄດ້ອອກແບບ ແລະ ຮັບເໝົາກໍ່ສ້າງໂດຍວິສາຫະກິດຈີນ, ໄດ້ເລີ່ມຜະລິດໄຟຟ້າທາງການຄ້າແບບເຕັມກຳລັງຕິດຕັ້ງແລ້ວ, ຂະນະທີ່ໂຄງການພະລັງງານແສງຕາເວັນຂະໜາດໃຫຍ່ຫຼາຍໂຄງການພວມໄດ້ຮັບການຊຸກຍູ້ກໍ່ສ້າງ, ເຮັດໃຫ້ພະລັງງານສະອາດພວມກາຍເປັນເສົາຄ້ຳຫຼັກຂອງລະບົບພະລັງງານຂອງລາວເປັນກ້າວໆ. ຈີນບໍ່ພຽງແຕ່ສະໜອງເຕັກໂນໂລຊີ ແລະ ການສະໜັບສະໜູນທຶນເທົ່ານັ້ນ, ຍັງເອົາໃຈໃສ່ໃນການບຳລຸງສ້າງຜູ້ມີຄວາມຮູ້ຄວາມສາມາດໃນທ້ອງຖິ່ນ, ໂດຍໄດ້ພັດທະນາ ແລະ ສ້າງຖັນແຖວພະນັກງານວິຊາການໃຫ້ແກ່ອຸດສາຫະກຳພະລັງງານສະອາດຂອງລາວ. ຮູບແບບຂອງການຮ່ວມມືດັ່ງກ່າວ ສາມາດຊຸກຍູ້ລາວຫັນປ່ຽນຮູບແບບຈາກປະເທດນຳເຂົ້າພະລັງງານ ໃຫ້ກາຍເປັນສູນກາງພະລັງງານສະອາດ ແລະ ສາມາດກຳແໜ້ນສິດເປັນເຈົ້າການໃນການພັດທະນາພະລັງງານຢ່າງແທ້ຈິງ. ໃນວັນທີ 5 ມີນາ 2026, ບົດລາຍງານວຽກງານຂອງລັດຖະບານຈີນທີ່ຜ່ານໃນກອງປະຊຸມຄັ້ງທີ 4 ຂອງສະພາປະຊາຊົນແຫ່ງຊາດຈີນຊຸດທີ 14 ກໍໄດ້ວາດພາບການພັດທະນາຢ່າງຈະແຈ້ງໃຫ້ແກ່ປີເລີ່ມຕົ້ນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15. ໃນບົດລາຍງານດັ່ງກ່າວ ແມ່ນໄດ້ຍົກໃຫ້ເຫັນເຖິງຄຳສັບ ຄຳສຳຄັນທີ່ກ່ຽວຂ້ອງກັບພະລັງງານເກືອບ 20 ຄັ້ງ. ໃນນັ້ນ, ພະລັງງານໃໝ່, ການປອດການລະບາຍກາກບອນ ແລະ ການພັດທະນາຕາມທິດສີຂຽວ ກາຍເປັນຄຳສັບທີ່ຖືກຍົກຂຶ້ນເລື້ອຍໆ. ບົດລາຍງານໄດ້ສະເໜີຢ່າງຈະແຈ້ງກ່ຽວກັບການເລັ່ງກໍ່ສ້າງລະບົບໄຟຟ້າແບບໃໝ່, ຊຸກຍູ້ການສ້າງເຄືອຂ່າຍໄຟຟ້າແບບອັດສະລິຍະ ແລະ ການສະສົມພະລັງງານຮູບແບບໃໝ່, ສ້າງຕັ້ງກອງທຶນເພື່ອການຫັນປ່ຽນຮູບແບບການພັດທະນາແບບກາກບອນຕ່ຳແຫ່ງຊາດ, ບົ່ມເພາະຈຸດເຕີບໂຕໃໝ່ທາງດ້ານພະລັງງານ ເຮໂຣແຊນ ແລະ ວັດຖຸເຊື້ອໄຟສີຂຽວ. ພ້ອມດຽວກັນນີ້, ບົດລາຍງານຍັງໄດ້ເນັ້ນໜັກໃຫ້ຊຸກຍູ້ການບັນລຸຄວາມເປັນກາງຂອງກາກບອນ, ເປີດກວ້າງການປະຍຸກໃຊ້ໄຟຟ້າສະອາດ ແລະ ຮັບປະກັນຄວາມໝັ້ນຄົງທາງດ້ານພະລັງງານຢ່າງໝັ້ນທ່ຽງ. ຈີນຖືເອົາກຳລັງການຜະລິດໃນຄຸນນະພາບໃໝ່ນຳພາການຫັນປ່ຽນຮູບແບບການພັດທະນາຕາມທິດສີຂຽວ. ບໍ່ພຽງແຕ່ໄດ້ຊີ້ທິດຍັງທາງໃຫ້ແກ່ການພັດທະນາທີ່ມີຄຸນນະພາບສູງພາຍໃນປະເທດເທົ່ານັ້ນ, ຍັງໄດ້ສະໜອງແຜນການຂອງຈີນ ກໍຄືແຮງຂັບເຄື່ອນຂອງຈີນໃຫ້ແກ່ການຮ່ວມມືທາງດ້ານພະລັງງານ ແລະ ການພັດທະນາແບບກາກບອນຕ່ຳຂອງໂລກອີກດ້ວຍ. ຄວາມຫຍຸ້ງຍາກທາງດ້ານພະລັງງານຂອງລາວ ເປັນບັນຫາທີ່ບັນດາປະເທດກຳລັງພັດທະນາຮ່ວມກັນປະເຊີນໜ້າ, ຂະນະທີ່ພຶດຕິກຳຕົວຈິງໃນການຮ່ວມມືທາງດ້ານພະລັງງານລະຫວ່າງຈີນ ແລະ ລາວ ໄດ້ສະໜອງແຜນການແກ້ໄຂບັນຫາທີ່ເປັນຮູບປະທຳ ແລະ ມີຄວາມເປັນໄປໄດ້. ພາຍໃຕ້ຂອບຄູ່ຮ່ວມຊະຕາກຳຈີນ-ລາວ, ການຮ່ວມມືທາງດ້ານພະລັງງານລະຫວ່າງຈີນ-ລາວ ຈະໄດ້ຮັບການເສີມຂະຫຍາຍເຂົ້າສູ່ລວງກວ້າງ ແລະ ລວງເລິກຢ່າງຕໍ່ເນື່ອງ, ເຊິ່ງບໍ່ພຽງແຕ່ຈະເຮັດໃຫ້ປະຊາຊົນລາວຫຼຸດພົ້ນອອກຈາກຄວາມກັງວົນຕໍ່ລາຄານ້ຳມັນເຊື້ອໄຟເທົ່ານັ້ນ, ຍິ່ງຍັງສາມາດເພີ່ມແຮງຂັບເຄື່ອນອັນໃໝ່ເຂົ້າໃນການຮ່ວມມືທາງດ້ານພະລັງງານຢູ່ລຸ່ມແມ່ນ້ຳຂອງລ້ານຊ້າງ ແມ່ນ້ຳຂອງອີກດ້ວຍ. ເພື່ອເຮັດໃຫ້ພະລັງງານສີຂຽວປອດໄພ ແລະ ມີປະສິດທິພາບສູງ ກາຍເປັນຫົວຈັກອັນສຳຄັນຕໍ່ການພັດທະນາຢູ່ເຂດແຄວ້ນ. ຂໍຂອບໃຈແຫຼ່ງຂ່າວຈາກວິເຄາະສະຖານະການ.